າະ ຈິ້ມຈານເດັດເນາະ. ມື້ນີ້ຈານເດັດອີ່ຫຼີ ແລະກະຮັບຮອງວ່າທັງແຊບ ທັງເດັດ ທັງຄັກອີ່ຫຼີເລີຍນີ້ແຫຼະເນາະ. ມື້ນີ້ມາພົບກັບຂ້າພະເຈົ້າ ແພນທີນ ບຸນພາພອນ ຫຼວງລາ ທຳໜ້າທີ່ດຳເນີນລາຍການໃນໄລຍະນີ້. ແນ່ນອນເລີຍ ມື້ນີ້ເປັນເທບພິເສດ ແລະຢາກຈະໃຫ້ທຸກຄົນນີ້ຕື່ນເຕັ້ນໄປກັບແພນທີນ ເພາະວ່າຫຍັງ ມື້ນີ້ນຳເອົາຜະລິດຕະພັນ ແລະກະເປັນສິນຄ້າກ່ຽວກັບອາຫານເນາະ ເປັນຮູບແບບໃໝ່ທີ່ສະດວກສະບາຍເນາະ ແລະກະນອກຈາກນັ້ນແລ້ວ ເໝາະສຳລັບຄົນໃນຍຸກນີ້ເນາະ ບໍ່ວ່າຈະເປັນຜູ້ບໍລິໂພກແດ່ ຫຼືວ່າຈະເປັນຮ້ານອາຫານຕ່າງໆນານາຈັ່ງຊີ້ ຄືເພິ່ນຈັດມາໃຫ້ແບບເໝາະສົມສຳລັບທຸກຢ່າງເລີຍກໍວ່າໄດ້. ແລະມື້ນີ້ແພນທີນຢູ່ທີ່ງານເປີດໂຕກະທິງຟູດນັ້ນເອງເນາະ. ບອກໄວ້ກ່ອນເລີຍວ່າໃນງານນີ້ລວມທັງເຫຼົ່າບັນດາເຈົ້າຂອງຮ້ານອາຫານຫຼາກຫຼາຍຢ່າງເລີຍ ແລະລວມໄປເຖິງເຫຼົ່າຄົນດັງທີ່ເປັນທີ່ຮູ້ຈັກເນາະ ຢູ່ໃນວົງການອາຫານນີ້ ເພິ່ນໄດ້ມີການເຊີນມາທີ່ງານນີ້. ພາບບັນຍາກາດໃນຮ້ານນີ້ນີ້ນະ ບອກໄວ້ກ່ອນເລີຍ ແລ້ວກະຖືໄດ້ວ່າມີທັງດົນຕີໂຟກຊອງແດ່ ມີທັງຊິມອາຫານແດ່ ແລະນອກຈາກນັ້ນແລ້ວ ມີກິດຈະກຳຫຼາກຫຼາຍຢ່າງເລີຍ ລວມໄປເຖິງການແນະນຳເນາະ ຜະລິດຕະພັນດີໆແບບນີ້ໃຫ້ກັບທຸກທ່ານ ໃຫ້ໄດ້ຮູ້ກັນເປັນໃນຕັ້ງແຕ່ມື້ນີ້ເປັນຕົ້ນໄປເລີຍກໍວ່າໄດ້. ແຕ່ວ່າໃນຕອນນີ້ແພນທີນຈະໃຫ້ທຸກຄົນນີ້ໄປຮັບຊົມພາບບັນຍາກາດຂອງຮ້ານ ແລະກະພາຍໃນງານນີ້ກັນກ່ອນເລີຍວ່າ ງານນີ້ເພິ່ນໄດ້ມີການຈັດຂຶ້ນມາໃນແບບໃດເນາະ ອາຫານຈະເປັນຕາແຊບເນາະ ຍົວະນ້ຳລາຍຂອງຄົນຂະໜາດໃດແບບນີ້ນະ. ແນ່ນອນເລີຍ ໄປເບິ່ງນຳກັນເລີຍເນາະ.ສີມືຄົນລາວ ເປັນລາຍການສາລະຄະດີທີ່ນຳສະເໜີຄວາມສາມາດຂອງຄົນລາວ, ເຊິ່ງນຳເອົາວັດສະດຸທີ່ຫາໄດ້ໃນທ້ອງຖິ່ນ, ສ້າງສັນຜົນງານອອກມາດ້ວຍມືຂອງຕົນເອງ, ຈົນກາຍເປັນຜະລິດຕະພັນດ້ວຍຫົວຄິດປະດິດສ້າງ ແລະ ດ້ວຍພູມປັນຍາທີ່ລ້ຳເລີດ, ເກີດເປັນອາຊີບທີ່ສ້າງລາຍໄດ້ຢ່າງສຸດຈະລິດ. ເຊີນຕິດຕາມຊົມລາຍການສີມືຄົນລາວ. ຕິດຕາມຂໍ້ມູນຂ່າວສານສາລະໜ້າຮູ້ ເພື່ອເອົາໃຈຄົນຮັກລົດເປັນພິເສດ ລົດຍີ່ຫໍ້ໃດທີ່ກຳລັງມາແຮງ ແລະ ກຳລັງໄດ້ຮັບຄວາມນິຍົມສູງສຸດໃນປັດຈຸບັນ? ຂໍ້ດີຂໍ້ເສຍຂອງລົດແຕ່ລະລຸ້ນເປັນແນວໃດ? ເຈາະເລິກເລື່ອງລາວຂອງລົດແບບໝົດເປືອກ, ຮູ້ໄດ້ຢ່າງລະອຽດແນ່ນອນ. ຂໍ້ມູນດີໆ, ຂໍ້ມູນທີ່ເປັນປະໂຫຍດ, ພ້ອມແລ້ວທີ່ຈະນຳມາສະເໜີໃຫ້ແກ່ທ່ານ, ກ່ອນທີ່ທ່ານຈະຕັດສິນໃຈເລືອກຊື້ລົດ. ທີ່ນີ້ທີ່ດຽວເທົ່ານັ້ນກັບລາຍການ ໂອໂຕເທຣນ. ເອົາລະ ນັ້ນຄືເປັນພາບບັນຍາກາດຂອງພາຍໃນງານກະທິງຟູດເນາະ. ແນ່ນອນເລີຍ ຫຼາຍໆຄົນກໍຄົງຈະອົດໃຈບໍ່ໄດ້ເນາະ ແລະ ມື້ນີ້ແພນທິນບໍ່ໄດ້ມາຄົນດຽວເນາະ, ມາພາອີກໜຶ່ງຄົນມາໃຫ້ກັບທຸກທ່ານນີ້ ໃຫ້ໄດ້ຮູ້ຈັກນຳກັນເນາະ. ເອົາເປັນວ່າມາຮູ້ຈັກກັບເພິ່ນເລີຍ. ສະບາຍດີ. ສະບາຍດີ. ໂດຍ ລົບກວນແນະນຳໂຕໃຫ້ກັບທ່ານຜູ້ຊົມເລີຍ. ຂ້າພະເຈົ້າຊື່ວ່າ ນາງເພັງເນາະ ໄຊສົມແພງ. ເຈົ້າ. ເຊິ່ງເປັນຕົວແທນ ເຊິ່ງເປັນຕົວແທນກະທິງຟູດ ໂອເຄ ຢູ່ໃນລາວ ຊຶ່ງບອກໄວ້ກ່ອນເລີຍ ພຽງຜູ້ດຽວເນາະ ວ່າເອື້ອຍເພັງເນາະ. ແມ່ນແລ້ວ. ເປັນຕົວແທນຈຳໜ່າຍຢູ່ໃນລາວເຈົ້າດຽວເລີຍກໍວ່າໄດ້ ບໍ່ມີເຈົ້າອື່ນ. ແມ່ນແລ້ວ. ຄັນເຫັນເປັນຄົນອື່ນແລ້ວໜ້າຕາບໍ່ແມ່ນແບບນີ້ ແມ່ນ ບໍ່ແມ່ນເລີຍເນາະ. ເນາະ ສຳລັບໃນການຕັດສິນໃຈເອື້ອຍເປັນຫຍັງຄືມີການເລືອກເອົາກະທິງຟູດເຂົ້າມາທີ່ປະເທດລາວ? ກໍແນວເວົ້າເນາະ ເຮົາຮູ້ສຶກວ່າເຮົາໄດ້ຊິມແລ້ວມັນແຊບເນາະ ແລ້ວກະໄດ້ມາດຕະຖານຈາກໂຮງງານ. ເຈົ້າ. ແມ່ນ ແລ້ວເຮົາກໍຢາກເອົາເຂົ້າມາ ນຳເຂົ້າມາເນາະ ໃຫ້ຄົນລາວເຮົາໄດ້ຊິມໄດ້ກິນເບິ່ງ ເຈົ້າ ວ່າລົດຊາດຂອງອັນອາຫານເຮົາເປັນແນວໃດແທ້. ເນາະ ກໍຖືໄດ້ວ່າເຈົ້າໂຕນີ້ແບບໄດ້ລອງເອງແລ້ວຕິດໃຈ. ແມ່ນ. ດັ່ງນັ້ນແລ້ວ ແພນທິນເອງຍັງບໍ່ທັນໄດ້ລອງ ມື້ນີ້ຈະມາລອງນຳກັນເນາະ. ໄດ້ຍິນມາວ່າແບບຄອນເຊັບນີ້ຖືວ່າຄອນເຊັບຄັກເນາະ. ແລະ ນອກຈາກນັ້ນແລ້ວ ຂອງກະທິງຟູດນີ້ມີຈັກປະເພດອາຫານທີ່ເອື້ອຍນຳເຂົ້າມາ? ກະທິງຟູດລາວເຮົານີ້ເນາະ ຈະມີປະເພດນຳເຂົ້າມາ ຈະມີສີ່ປະເພດ. ເຈົ້າ. ແມ່ນແລ້ວ ຈະມີປະເພດຊີ້ນ ປະເພດສົ້ມ ແລ້ວກະໄສ້ກອກ ແລ້ວກະອາຫານທະເລ. ແມ່ນແລ້ວ. ດຽວ ອັນສົ້ມນີ້ມັນສົ້ມແບບໃດ? ສົ້ມ ຈະມີສົ້ມເອັນໄກ່ ເອັນເປັດ ແລ້ວກະຢູ່ລາວເຮົາຈະບໍ່ມີເດ້ເນາະ. ແມ່ນໆໆ. ເຮີ້ຍ ແຕ່ສົ້ມ ສົ້ມໝູເນາະ ສົ້ມຊີ້ນໂຄງໝູແດ່ ກະດູກຄາງໝູຫັ້ນກະມີ. ແມ່ນແລ້ວ. ກໍຖືໄດ້ວ່າມີຄວາມຫຼາກຫຼາຍພໍສົມຄວນເລີຍ. ແມ່ນ. ແລ້ວອາຫານທີ່ເອີ້ນໄດ້ວ່າແບບຍອດນິຍົມ ເປັນຊິກເນເຈີທີ່ແບບວ່າ ອຸ້ຍ ຄົນຢາກຈະສັ່ງ ມັກສັ່ງຫຼາຍ ໂຕນີ້ນີ້ ເປັນປະເພດອາຫານແບບໃດ? ເຮົາຈະມີປະເພດນີ້ເລີຍເນາະ ຈະມີຂາໝູເຢຍລະມັນ ໂດຍ ແລ້ວກະ ຫໍ່ໝົກໄຂ່ແມງດາທະເລ. ແມ່ນແລ້ວ. ວ້າວ ແລະ ນອກຈາກນັ້ນກໍຍັງມີປະເພດແບບ ແມ່ນແລ້ວ ຕົ້ມແຊບຕີນໄກ່ບໍ ປີກໄກ່ບໍ ໄສ້ກອກ. ແມ່ນແລ້ວ. ຄືເອົາງ່າຍໆ ຫົກເມນູທີ່ຢູ່ດ້ານຫຼັງຂອງແພນທິນນີ້ ຄືເປັນເມນູຍອດນິຍົມເລີຍກໍວ່າໄດ້. ແມ່ນແລ້ວ. ຢູ່ທີ່ທາງກະທິງຟູດ ແລ້ວກໍລູກຄ້າເພິ່ນໄດ້ມີການນຳເອົາມາເນາະ ໃຫ້ກັບຄົນລາວ ແລ້ວກະໄດ້ຮັບຊິມນຳກັນໄປຕາມໆກັນເນາະ. ແລະ ນອກຈາກນັ້ນແລ້ວ ໃນເລື່ອງຂອງກະທິງຟູດເນາະ ຄືເປັນທີ່ຍອມຮັບຈາກຮ້ານອາຫານຫຼາກຫຼາຍຮ້ານເລີຍເນາະ ໂດຍສະເພາະຢູ່ທີ່ທາງຮ້ານຂອງທາງແບບເປັນປະເທດເພື່ອນບ້ານເຮົາ ຈັ່ງຊີ້ນະ ຄືເປັນປະເທດໄທເນາະ. ອຸ້ຍ ແພນທິນໄດ້ເຫັນແລ້ວແບບມີຫຼາຍຮ້ານພໍສົມຄວນເລີຍທີ່ເພິ່ນຍອມຮັບເນາະ ຜະລິດຕະພັນສິນຄ້າຂອງກະທິງຟູດນັ້ນເອງເນາະ. ແຕ່ວ່າໃນມື້ນີ້ມາເຖິງຖິ່ນເພິ່ນແລ້ວ ຄັນບໍ່ຊິມກໍເປັນໄປບໍ່ໄດ້ເນາະ. ດັ່ງນັ້ນແພນທິນຈະພາທຸກຄົນນີ້ໄປຊິມເນາະ ໃນໄລຍະຕໍ່ໄປ. ແມ່ນ. ສຳລັບໃນຕອນນີ້ຕ້ອງຂໍຂອບໃຈເອື້ອຍເພັງຫຼາຍໆເດີ ໂດຍ ຂອບໃຈເນາະ ທີ່ມາແນະນຳສິ່ງດີໆໃຫ້ກັບທຸກໆທ່ານນີ້ໃຫ້ໄດ້ຮູ້ນຳກັນເນາະ. ເອົາເປັນວ່າໃນໄລຍະຕໍ່ໄປມາຊິມອາຫານນຳກັນເນາະ. ສຳລັບຕອນນີ້ ໄປພັກຊົມສາລະນີກ່ອນ. ຮູ້ທັນໂລກ, ຮູ້ທັນເທັກໂນໂລຊີ, ຮູ້ທັນນະວັດຕະກຳທີ່ປະດິດຂຶ້ນມາໃໝ່ຢູ່ທົ່ວທຸກມຸມໂລກ. ຮູ້ທັນເລື່ອງລາວຕ່າງໆທີ່ເກີດຂຶ້ນຢູ່ເທິງໂລກປັດຈຸບັນຂອງພວກເຮົາ. ຮູ້ທຸກສິ່ງກັບລາຍການ ຮູ້ທັນໂລກ. ຮູບຮ່າງໂສພາທີ່ແມ່ຍິງຢາກມີ. ສຸຂະພາບດີທີ່ແມ່ຍິງຢາກໄດ້. ການແຕ່ງໂຕທີ່ເຂົ້າກັບຍຸກສະໄໝ. ແຕ່ງໜ້າແບບໃດໃຫ້ມີສະເໜ່. ສາລະໜ້າຮູ້, ເຄັດລັບທີ່ໜ້າສົນໃຈ ແລະ ເລື່ອງລາວທຸກຢ່າງກ່ຽວກັບແມ່ຍິງ ໄດ້ຮວບຮວມໄວ້ໃນເວລານີ້, ເວລາຂອງແມ່ຍິງ, ເວລາຂອງ Lady Time. ເປັນຈັ່ງໃດທ່ານຜູ້ຊົມ ສຳລັບໃນຕອນນີ້ ໂອ້ໂຫ ອີ່ມເນາະ ບໍ່ແມ່ນຫຍັງຫຼາຍເນາະ ອາຫານແຊບອີ່ຫຼີຕາມຄອນເຊັບເລີຍເນາະ ແຊບ ສະດວກ ສະບາຍ ແບບຮູດກຳໄລຢ່າງແບບ ອຸ້ຍ ຄັກຂະໜາດເລີຍເນາະ. ມື້ນີ້ກະທິງຟູດເພິ່ນຈັດເຕັມອີ່ຫຼີເນາະ ແລະ ນອກຈາກນັ້ນແລ້ວ ການເປີດໂຕໃນຄັ້ງນີ້ ຄືຢາກຈະໃຫ້ທຸກຄົນເລີຍໄດ້ຮູ້ວ່າ ນີ້ຄືເປັນອີກຜະລິດຕະພັນໜຶ່ງທີ່ເຮັດໃຫ້ປະຊາຊົນລາວເຮົາໃນຍຸກ 2017 ນີ້ ຮູ້ເນາະວ່າ ເຮີ້ຍ ມັນສະດວກສະບາຍໄດ້ຂະໜາດນີ້ນະ ເຮັດກິນກະງ່າຍ ອາຫານກະແຊບເນາະ ສະດວກ ສະອາດ ນຳຕື່ມອີກ. ດັ່ງນັ້ນແລ້ວ ແພນທິນຈຶ່ງຢາກຈະຝາກໄວ້ເນາະ ແມ່ນໃຜທີ່ສົນໃຈເນາະ ຫຼືວ່າຢາກຈະເອົາສິນຄ້າເພິ່ນໄປຂາຍຕໍ່ບໍ່ ຫຼືວ່າແມ່ນໃຜຕ້ອງການຢາກຈະຊື້ໄປປຸງລົດເອງຈັ່ງຊີ້ ຊື້ໄປສະຕັອກໄວ້ຢູ່ບ້ານຕົວເອງເບາະແບບນີ້ ໃຜທີ່ສົນໃຈສາມາດຕິດຕໍ່ໄດ້ຢູ່ທີ່ເບີໂທຂຶ້ນຢູ່ທາງດ້ານລຸ່ມຢູ່ໃນຂະນະນີ້ເດີ ພ້ອມທັງເຟສບຸກເນາະ ທີ່ເພິ່ນໄດ້ມີການຂຶ້ນຕາມນີ້ນີ້ແຫຼະເນາະ. ກົດໄປເລີຍ ໂທໄປເລີຍເນາະ ທີ່ເບີນີ້ເລີຍ. ເອົາລະ ສຳລັບໃນຕອນນີ້ ແພນທີນຕ້ອງຂໍອະນຸຍາດລາກັນໄປກ່ອນແລ້ວ. ເທບພິເສດເຈາະຈິ້ມຈານເດັດໃນຄັ້ງນີ້ ຖືໄດ້ວ່າແຊບ ແລະກະຍົກໂປ້ໃຫ້ເລີຍເນາະ. ສຳລັບໃນມື້ນີ້ໄປກ່ອນລະເດີ ສະບາຍດີ.